ມາ ນັ່ງນຳກັນ ນັ່ງນຳກັນ. ໂອ້ຍ ເພື່ອນກັນ ເພື່ອນກັນ ນັ່ງດ້ວຍກັນ. ບັກເນີຍເຫັນນີ້ນ້ຳລາຍໄຫຼເລີຍເດ້. ໂອ້ຍ ຂອງມັກເດ້ຫັ້ນ ມາເພຍແມ່ນບໍ່? ປາໂທ້ ນີ້ແມ່ນການຕຳເຂົ້າ ໂດຍທີ່ວ່າບໍ່ໄດ້ໃຊ້ຜົງສີ. ບໍ່ໄດ້ໃຫ້ມັນແຫຼກເດ້ ມັນເປັນເຂົ້າໄຮ່ເດ້. ເຮີ້ຍ ເຮີ້ຍ ໝາກັດເດ້. ຢ່າໄປກັດໝາເດ້. ມັນບໍ່ກັດບໍ່ໝາ? ກັດ ໂອ້ຍ ຢອກມັນກໍກັດ. ເອີ ຢອກມັນກັດແຫຼະ. ທຸກຄົນ ຕອນນີ້ເຮົາເຫັນໝູນ້ອຍເກີດໃໝ່ເນາະ ເປັນຕາຮັກຫຼາຍ. ໂອ້ ເຮົາກໍໄດ້ສີ່ມື້ ດຽວຊິໄດ້ກັບເຂົ້າໄປນະ. ຮູ້ສຶກວ່າແງ່ນ ອັນນ່າ ດຽວໆໆ ແງ່ນນີ້ແມ່ນແງ່ນຫຍັງ? ຂາກັບມາເຮົາໄດ້ມາແວະເບິ່ງຫີນສາມເສົ້າເນາະ ທີ່ວ່າມີປະຫວັດຄວາມເປັນມາ ຕາມຄວາມເຊື່ອຂອງຄົນໂບລານ ຄືວ່າມີທົ່ງນາເງືອກເນາະ ຢູ່ເມືອງວິລະບູລີ ທີ່ເຂົາເຈົ້າຈັບເງືອກໄດ້ ແລ້ວເຂົາເຈົ້າມາເຮັດອີ່ຫຍັງບໍ່ຮູ້ ແລ້ວມາສັງຫານອີ່ຫຍັງຢູ່ນີ້ບໍ່? ສະບາຍດີເນາະ ຕອນນີ້ພວກເຮົາກຳລັງເດີນທາງອອກໄປແຄມນອກເນາະ ແຄມຫຍັງເກາະ ແຄມບົວລະພາເມືອງ ຟາຍແຄມ ຟາຍແຄມ ຫຼືວ່າແຄມດິນ. ມີທີມງານອັນສິ່ງແວດລ້ອມ ທີມງານໄຮຢີນເນາະ ຫຼືວ່າທີມງານອັນ ທີມງານຫຍັງວະ ພາສາລາວ ສຸຂະພາບອະນາໄມເນາະ ນີ້ສອງຄົນທາງຫຼັງເນາະ. ທີມງານລ້ອມພິດສິ່ງແວດລ້ອມ ໄປກວດຄວາມເປັນຄຳຄອມພລາຍເອັນ ຢູ່ອັນນ່າ ແຄມເພິ່ນວ່າເພິ່ນອັນນ່າ ເຮັດໄດ້ດີໜ້ອຍຫຼາຍສ່ຳໃດ ເພື່ອໄປໃຫ້ຄອມເມັນ ແລະ ໃຫ້ການຮັບຮອງ ເອົາໃຫ້ທາງສະຫາຍບຸນສົງ ໂຊເຟີເຮົາ ໄວ້ໃຫ້ເພິ່ນມີສຽງ ໂຊເຟີ ສະບາຍສະນາ. ຕອນນີ້ກຳລັງກ້າວເຂົ້າສູ່ຫົນທາງທີ່ຈະໄປທາງບົວລະພາເນາະ ກໍຈະຄ່ອນຂ້າງຈະວິບາກແດ່ໜ້ອຍໜຶ່ງ ຕ້ອງແມ່ນລົດອອບໂຣດເນາະ ຫຼືວ່າແລ່ນສີ່ລໍ້ເທົ່ານັ້ນທີ່ຈະມີຄວາມກ້າໄປໄດ້ເນາະ ຄືພີເຄໂຕ ວີໂອນີ້ກໍຄືຊິບໍ່ທັນໄດ້ຮອດກາງທາງເນາະ ສົມອັບເກເຂົາວ່ານີ້ ຈະສັ່ນໜ້ອຍໜຶ່ງເນາະ ເພາະວ່າເຮົາບໍ່ໄດ້ເອົາໄມ້ກັນສັ່ນມາ ເພາະມາແບບບໍ່ໄດ້ຕັ້ງໃຈ. ທີ່ຈິງກູຕັ້ງໃຈຕັ້ງແຕ່ 2 ອາທິດແລ້ວ. ບໍ່ໄດ້ຕັ້ງໃຈແຕ່ 2 ອາທິດແລ້ວ. ອໍ ຂຶ້ນພູ. ໂອ້ ຜູ້ສາວ ຜູ້ສາວ ງາມເດ້ ໄປ ຄັນງາມຊິເອົາເບີໂທ ໂອ້ຍ ບໍ່ປານໃດ. ເຫັນລົດເອັກໂປອອກມານີ້ ມີສວນ ມີຕົ້ນໄມ້ຂຶ້ນຫຼາຍໂລດ. ເນາະ ກິບເວໃຫ້ລົດຕອກໆ ຢ່າວ່າຕອກໆ ວີໂກ້ຄໍຍາວ. ອໍ ວີໂກ້ຄໍຍາວອະ. ໂອ້ ຂໍໂທດທີ່ເອີ້ນຜິດຊະນະ. ເອີ້ນໃຫ້ມັນຫຼູເດ້. ຕອນນີ້ກຳລັງເຂົ້າເຂດໝູ່ບ້ານ. ເຂົາບໍ່ກວດລະເບີດ ມີໂຄງການຮາໂລກວດລະເບີດ. ເຂົາກວດໃຫ້ຊາວບ້ານຕິພວກນີ້. ແມ່ນ ຮາໂລ ໂຄງການຮາໂລ ທຶນຂອງເມກາພຸ້ນ. ຮາໂລຕົວະ. ແມ່ນ ຮາໂລ. ໂອ້ ເຮືອນນີ້ເນາະ. ອໍ ມີແຕ່ແຊະແບບໆ ຕົວນີ້. ຳຫຼາຍກວ່ານີ້. ເວະຈັກແກ້ວສອງແກ້ວ. ເອົາຂຶ້ນທາງຫຼັງນະໄປ. ຊື້ເປັນປ່ອງກໍໄດ້. ຮ້ານບຸນສົ່ງເຮືອເມົາອັນນ້ຳໂອລ້ຽງ. ເອົາເປັນແກ້ວເປົ່າ ເຮົາບໍ່ໄດ້ເປີດຮ້ານ. ໂອ້ ແຍກນີ້ ບ້ານຫີນສາມເສົ້າທາງນີ້ ນ້ຳປາເຄ. ນີ້ໄປເມືອງບົວລະພາເລີຍ. ໂອ້ ມີກະເບື້ອງຫຼາຍສີ ດຽວເປັນໂຄສະນາໄດ້. ບົວລະພານີ້ເປັນຊື່ບ້ານແມ່ນບໍ່? ເມືອງ ບົວລະພາຮຽບຮ້ອຍ. ເມືອງບົວລະພາ. ເມືອງຫວາ? ຕັ້ງຊື່ວ່າຄັກນີ້ເນາະ ບົວລະພາ. ຟ້າຢູ່ນີ້ນີ້ນະ ສູງຈາກໜ້ານ້ຳທະເລນີ້ 376 ແມັດ ຖືວ່າ ມັນກໍມີໄຟຟ້ານະ ຄວນຈະມີສັນຍານໂທລະສັບ. ສັນຍານມີຢູ່ ແຕ່ວ່າບໍ່ມີເນັດ. ບໍ່ມີ ຄັນບໍ່ແມ່ນຫຼັກ 9. ແມ່ນຫວາ? ດິ ບັກສູງຢູ່ໜ້າຈໍມັນບອກ. ຂອງມຶງ ETL ຕາສູງ. ໂອ້ ETL ໂຕເລີຍບໍ່ມີເລີຍ. ເອີ ບໍ່ມີ. ເບິ່ງລອງເບິ່ງຫຼັກ 9 ມີບໍ່ຫຼັກ 9? 9 ມີ. ຫຼັກ 9 ກໍບໍ່ມີເລີຍຄືກັນ. ແປນຊິມມັນ. ດຽວນີ້ເຂົາໃສ່ແຕ່ຈົດໝາຍ. ລ້ຽວຊ້າຍ. ເອີ ເນາະ ອະໄລວະເນາະ. ເນາະ ຕອນນີ້ເຮົາມາຮອດແຄມບົວລະພາແລ້ວເນາະ ເຮົາຊິມາເບິ່ງແຫຼ່ງນ້ຳທີ່ວ່າເພິ່ນເອົາຂຶ້ນມາໃຊ້ຢູ່ເທິງແຄມ ເພິ່ນໃຊ້ອາບໃຊ້ຢູ່ໃນຫ້ອງນ້ຳເນາະ. ນີ້ກໍຄືຫ້ວຍເນາະ ທີ່ເພິ່ນໃຊ້ໄດໂປ່ມຂຶ້ນມາ. ອັນນີ້ແມ່ນແຫຼ່ງນ້ຳເນາະ ທີ່ເພິ່ນດູດຂຶ້ນໄປໃຊ້ຢູ່ໃນຫ້ອງນ້ຳ ໃຊ້ຢູ່ໃນບ່ອນອັນທົ່ວໄປຫັ້ນແຫຼະ. ນ້ຳຖືວ່າໃສເນາະ ໜ້າຈະສະອາດ. ອັນນີ້ແມ່ນແຄມນອນຢູ່ເທິງຊັ້ນສອງ ຈະເປັນເຕັນໃຜເຕັນມັນ ຖືວ່າກວ້າງ. ອີກຝັ່ງໜຶ່ງ ມີບັ້ງດັບເພີງຢູ່. ເປັນຫ້ອງໃຜຫ້ອງມັນເລີຍເນາະ. ມັນບໍ່ໄດ້ມີຫຍັງເດເນາະ. ເຮັດອີ່ຫຍັງກິນເນາະນີ້? ໄກ່. ໄກ່ຫວາ? ບໍ່ທັນໄດ້ບອກ ປານົກໄປຍັງບອກ. ລືມ ຄົນບອກໄວ້ຈັ່ງໃດຈັ່ງ ເອົາ ວ່າຖ່າຍເອົາຕອນປີ້ງໄຟນັ້ນເນາະ. ບັດນີ້ມັນໜາວເດ້ ກຳລັງຊິຕົ້ມ. ໃສ່ຖ່າຍຕອນໃດ ຄັນບໍ່ໃຫ້ຖ່າຍຕອນຟິງໄຟນີ້? ລວກຊີ້ນ. ເປັນຕາແຊບເນາະ. ຝາກທ້ອງຝາກໄສ້ນຳແດ່ເດີ ມື້ນີ້ເດີ. ຕອນນີ້ຮອດເວລາກິນເຂົ້າແລ້ວເນາະ ເພິ່ນກໍມີອາຫານມາຕ້ອນຮັບແຂກທີ່ວ່າມາຢາມ. ທຸກຄົນລະວະ? ມີຫຍັງແດ່ນີ້? ອາຫານມີຫຍັງແດ່ນີ້? ມີລວກຊີ້ນ ຕົ້ມໄກ່. ຖືວ່າ ແຈ່ວ ສຸດຍອດຫຼາຍເນາະ ເພິ່ນຕ້ອນຮັບເຮົາເປັນຢ່າງດີ ມີທັງລວກຊີ້ນ ທັງຕົ້ມໄກ່. ກິນແລ້ວເກັບເງິນຄືເກົ່າ. ໂອ້ຍ ຢ່າວ່າຊັ້ນເດ້. ໂອ້ ບໍ່ກິນແລ້ວ. ຕົ້ມໄກ່ນີ້ລະ ເປັນລາບ ແຕ່ມັນບໍ່ແມ່ນໄກ່ຊົນໂຊໃດ. ແມ່ນ ໂອ້ ວັນນີ້ເຮົາໂທມາສັ່ງພິເສດຕົວນີ້ນະ ບໍ່ເປັນຫຍັງ ດຽວເຊັກບິນນຳຫຼັງ. ບໍ່ ຫາກບໍ່ຂໍຫຼາຍດອກ ກິນລະ 10 ພັນກໍພໍດອກ. ໂອເຄ ຕາກ້ອງຂໍອະນຸຍາດກິນເຂົ້າກ່ອນເນາະ ແລ້ວເຈີກັນ. ຕອນນີ້ພະເອກຂອງເຮົາກຳລັງແບບຫຼິ້ນສາກອັນຊຶ້ງໆຢູ່ເນາະ ເຫງົາໆຄົນດຽວ. ບັນຍາກາດທີ່ວ່າບໍ່ເຄີຍມາຈັກເທື່ອນະ. ເປັນຈັ່ງໃດ? ຄືວ່າເປັນບັນຍາກາດທີ່ວ່າໜາວເຢັນຫຼາຍ ແຕ່ວ່າກໍອົບອຸ່ນດີ ເພາະວ່າມີເສື້ອແຂນຍາວເນາະ. ຕອນນີ້ຕາກ້ອງຄື ລ່ອນຈ້ອນ ໄມ່ມີອະໄລເລີຍ. ອາກາດຕອນນີ້ໜາວຫຼາຍເນາະ ປະມານ 14 13 ອົງສານີ້ແຫຼະ. ກຳລັງເສືອໂຄງອັນນີ້. ໂອ້ ໂຕນີ້ຮາກ ຫຍັງກໍຮາກສາມດົງອັນນີ້. ເອົາໄປເຮັດຫຍັງກິນ? ສາມດົງມັນຈຶ່ງມີເນາະ. ເອົາໄປເຮັດຫຍັງອະ? ຕົ້ມກິນກໍໄດ້ ຕົ້ມ ຕົ້ມບ້ອງເຫຼົ້າເນາະ ບ້ອງເຫຼົ້າກໍໄດ້. ດີຫຍັງນະ? ກິນດີເຈັບຫຼັງເຈັບແອວ ກິນເຂົ້າແຊບນອນຫຼັບວ່າຊັ້ນນະ. ພວກໃດບໍ່ແຂງບໍ່ແຮງ ກັບພວກໃດໄດ້ນານໄດ້ລູກໄດ້ເມຍຫຍັງນີ້ນະ ເປັນຕາຫໍ່ຊິຖົງແດ່. ນານໄດ້ລູກໄດ້ເມຍ ນານໄດ້ລູກ ນານໄດ້ລູກ ໄດ້ເມຍຜູ້ທີສອງມັນໄດ້ຕະຫຼອດ. ທີສອງ ທີສາມ ທີສີ່ໄປໂລດເດ້ ໄດ້ຕະຫຼອດ. ເຮົາໄປລົບກວນເຂົາບໍ່ຈັກ. ມາ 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 ນັ່ງນຳກັນ ນັ່ງນຳກັນ. ໂອ້ຍ ເພື່ອນກັນ ເພື່ອນກັນ ນັ່ງດ້ວຍກັນ. ໜາວແຂ້ວ. ບັກເນີຍເຫັນນີ້ນ້ຳລາຍໄຫຼເລີຍເດ້. ໂອ້ຍ ຂອງມັກເດ້ຫັ້ນ ໝາເພຍແມ່ນບໍ່? ອັນນີ້ເປັນອີກແກ້ງໜຶ່ງທີ່ວ່າເປັນລຸ້ນໃຫຍ່ຂຶ້ນມາອີກ ມານອນຜິງໄຟ. ທຸກຄົນ ຕອນນີ້ເຮົາເຫັນໝູນ້ອຍເກີດໃໝ່ເນາະ ເປັນຕາຮັກຫຼາຍ. ປາດ ອຸດໆ ອຸດໆ ອຸດໆ. ປາໂທ້ ນີ້ແມ່ນການຕຳເຂົ້າ ໂດຍທີ່ວ່າບໍ່ໄດ້ໃຊ້ໂຮງສີ ບໍ່ໄດ້ໃຫ້ມັນແຫຼກເດ້ ມັນເປັນໂຮງສີເຂົາເຈົ້າໃດ໋. ເອົາໃຫ້ຕຳ ໃຫ້ມັນ ຕຳ ເອົາເປືອກອອກ ເປືອກອອກ ໄດ້ເປັນເມັດເປັນເມັດຄັກແນ່ເດ້ ເຕັມເມັດຄັກແນ່. ແລ້ວກໍມັນວິຕາມິນມັນສູງ ແລ້ວກໍມັນບໍ່ກົວສີ ເມັດໃຫຍ່ເນາະ ເມັດໃຫຍ່ ເຂົ້າໄຮ່ເດ້. ໂອ້ຍ ໂອ້ຍ ໝາກັດເດ້. ຢ່າໄປກັດໝາເດ້. ມັນບໍ່ກັດບໍ່ໝາ? ມັນກັດ ໂອ້ຍ ຢອກມັນກໍກັດ. ຢອກມັນກັດແຫຼະ ອອກມາໄດ້ກັດໄດ້ແມ່ລູກອ່ອນ. ກ້າມແຂນເປັນມັດໆເລີຍເວີຍ ເອົາໄປຕີດອກເນາະ. ຕີດອກບໍ່ດອນບໍ່ໄດ້ດອກ ໂຕເຄເປັນຕານາງ. ເຮົາກໍຊິມາສຳພາດສະຫາຍລັກວີໂອເນາະ ວ່າມາແຄມບົວລະພານີ້ຮູ້ສຶກຈັ່ງໃດ? ແຄມເຊນ້ອຍ ກໍຮູ້ສຶກວ່າເຮົາມານີ້ຄືມາທ່ຽວເນາະ ແຕ່ວ່າໃນຄວາມເປັນຈິງລະມາວຽກເນາະ ສະນັ້ນໃຫ້ມັນກົມກືນໄປ ຄືເຮົາມາທ່ຽວຕ່າງແຂວງເນາະ ຄືຢູ່ນີ້ກໍແຂວງຄຳມ່ວນ ຫາກໍຮູ້ຫວ່າງໜຶ່ງນີ້ແຫຼະ. ກະໂດຍລວມເນາະ ແຄມກໍຖືວ່າມີຄວາມສະອາດເນາະ ຖືກສຸຂະອະນາໄມດີ ບໍ່ວ່າແຕ່ຫ້ອງນ້ຳເນາະ ບ່ອນແຕ່ງກິນ ທີ່ຢູ່ ແລ້ວກໍບ່ອນພັກເຊົາເນາະ. ສ່ວນເລື່ອງສິ່ງແວດລ້ອມນີ້ກໍຖືວ່າ ໂດຍລວມກະຊຸບເປີກູດເນາະ ດີຫຼາຍ ບໍ່ມີຂີ້ເຫຍື້ອເນາະ ມີບ່ອນຖິ້ມຂີ້ເຫຍື້ອ ແລ້ວກະບ່ອນແຫຼ່ງທີ່ເອົານ້ຳມາໃຊ້ ກະນ້ຳໃສອອກມາຈາກພື້ນດິນ ກໍມີການໄຫຼວຽນ ທຳອິດຄິດວ່າບໍ່ໄດ້ໄຫຼວຽນເນາະ ແຕ່ກໍໄດ້ໄຫຼວຽນ ກໍເບິດແລ້ວໄດ໋ລະ. ຖືວ່າໄດ້ມາດຕະຖານຂອງ ມາດຕະຖານທີ່ ບໍລິສັດຂອງພວກເຮົາເນາະ. ນ້ຳເສຍຫຍັງເຮົາກໍໄດ້ຂຸດ ມີຂຸມນ້ຳເສຍ ບ່ອນລະບາຍ ອັນນ່າ ບໍ່ໃຫ້ມັນອອກໄປສູ່ແຫຼ່ງທຳມະຊາດເນາະ ຂັງມ້ຽນ. ໂອເຄ ຮູ້ສຶກວ່າລາຍຕາຫຼາຍເນາະ ຂໍຈົບການສຳພາດທ່ານພຽງເທົ່ານີ້. ວັນນີ້ເຮົາຊິມາສຳພາດທ່ານຈັນທະຈອນເນາະ ທີ່ວ່າມາປະຈຳຢູ່ແຄມແຫ່ງນີ້ ວ່າເປັນຈັ່ງໃດ ມາຢູ່ໄດ້ດົນແລ້ວຫວາ? ໂອ້ ເຮົາກໍໄດ້ 4 ມື້ ກໍຊິໄດ້ກັບເຂົ້າໄປນະ ຮູ້ສຶກວ່າແງ່ນ ອັນນ່າ ດຽວໆ ແງ່ນນີ້ແມ່ນແງ່ນຫຍັງ? ແງ່ນສັນຍານຫຼາຍແລ້ວຕອນນີ້ເນາະ. ບໍ່ມີເນັດຫວາ? ບໍ່ມີເນັດດຽວນີ້. ໂອ້ ເປັນຕາອີ່ຕົນຫຼາຍເນາະ ແບບວ່າມາແບບ ຄິດຮອດໝູ່ ຄິດຮອດຄູ່ແຫຼະ ແຕ່ວ່າຄິດຮອດລູກເມຍຫຼາຍກ່ອນ. ຄິດຮອດລູກ ຄິດຮອດເຕົ້າເນາະ. ໂອເຄ ມື້ແລງກັບພ້ອມກັນ. ຢ່າຫາເຮັດ ດຽວຫຼົງທາງ. ກິດຈະກຳມາຂອງເກົ່າເລີຍເນາະ. ກັບກ່ອນເດີ ອາຫານແຊບຫຼາຍ. ມື້ໜ້າມາຢາມໃໝ່. ບໍລິການ 24 ຊົ່ວໂມງ ເຂົ້າຕະຫຼາດເຂົ້າອີກເດ້. ວັນນີ້ເຮົາກະຊິກັບແຄມເຮົາແລ້ວເນາະ. ໄປທາງເຮົາເລີຍ. ນີ້ຫວາ? ນີ້ນະ. ເລີຍ ເລີຍ ເລີຍ. ເອົາແມ່ນບໍ່ນີ້? ຄຸ້ນໆຢູ່ ແຕ່ວ່າ ເກືອບກາຍທາງເຂົ້າເນາະ. ໂອ້ ບໍ່ຄຸ້ນດອກ ເພາະວ່າມຶງຈະໄປເລີຍລະ ເມື່ອກີ້ ໄປເລີຍ ກໍລ້ຽວຊ້າຍ ມີຄົນບອກວ່າລ້ຽວຊ້າຍໄດ້ຢູ່. ກໍໄດ້ກັນເອົາໄປທາງ. ຂາກັບມາເຮົາໄດ້ມາແວະເບິ່ງຫີນສາມເສົ້າເນາະ ທີ່ວ່າມີປະຫວັດຄວາມເປັນມາຕາມຄວາມເຊື່ອຂອງຄົນໂບລານ ຄືວ່າມີທົ່ງນາເງືອກເນາະ ຢູ່ເມືອງວິລະບູລີ ທີ່ເຂົາເຈົ້າຈັບເງືອກໄດ້ ແລ້ວເຂົາເຈົ້າມາເຮັດອີ່ຫຍັງບໍ່ຮູ້ ແລ້ວມາສັງຫານຫຍັງຢູ່ນີ້ບໍ ກໍເລີຍວ່າມີອັນເສົາຂຶ້ນມານີ້ ຄືເປັນຄຽງເນາະ ຄຽງສາມເສົາ ທີ່ມາໃຊ້ອັນນັ້ນເງືອກ. ຫີນກໍຈະເປັນຫີນແບບສາມເສົາ ຄືເສົາແທ້ເນາະ ຕັ້ງຂຶ້ນ. ກໍຈະມີຄົນມາສັກກາລະບູຊາ ເອົານ້ຳແດງ ເອົາທູບອີ່ຫຍັງມາຖວາຍ. ແລ້ວໄປຄຳມ່ວນຫຼາຍໆຢູ່ເນາະ. ແຕ່ວ່າເປັນຕາໜ້າເຫຼືອເຊື່ອເນາະ ໄປຍັງໄປສ່ຳນີ້. ມັນຍ່ອງກັນຊື່ໆ ມັນຍ່ອງກັນຢູ່. ເດ້ ບໍ່ໂຍດເກີນ. ນີ້ແມ່ນຫີນທີ່ຕັ້ງຢູ່ ແບບວ່າຍ່ອງກັນຢູ່ ແຕ່ວ່າມັນບໍ່ລົ້ມ. ໂອ້. ອ້ ໂຕນີ້ມາຄ້ຳຢູ່ໂຕນີ້ເນາະ. ເຮົາລອງອອກຈາກຫ້ອງເລີຍ. ແລະນີ້ກໍແມ່ນການເດີນທາງມາຢ້ຽມຢາມແຄມບົວລະພາຂອງພວກເຮົາເນາະ ເຊິ່ງເປັນໄປຕາມເປົ້າໝາຍຂອງພວກເຮົາວາງໄວ້. ສຳລັບມື້ນີ້ຂໍອະນຸຍາດເດີນທາງກັບຫ້ອງການກ່ອນ. ຂອບໃຈທີ່ເບິ່ງຄລິບຈົນຈົບ. ຂອບໃຈ. ບາຍບາຍ.